ສະບາຍດີຕອນເຊົ້າ ວັນທີ 19 ວັນເສົາຂອງເດືອນ 10 2019. ມື້ນີ້ກຳລັງຈະກະກຽມເຄື່ອງໄປງານແລ່ນມາລາທອນ ຮາຟມາລາທອນຫຼວງພະບາງ ເຊິ່ງວ່າເປັນຄັ້ງທຳອິດທີ່ຈະແລ່ນ 21 ກິໂລ. ກໍຄືບໍ່ມີຫຍັງຫຼາຍ, ມື້ນີ້ຈະມາເຮັດຣີວິວການກະກຽມເຄື່ອງກ່ອນທີ່ຈະອອກໄປແລ່ນ ວ່າເຮົາຈະຕ້ອງກຽມຫຍັງແດ່ເນາະ. ເອົາສັ້ນໆງ່າຍໆ ມາເບິ່ງອຸປະກອນນຳກັນ. ຕອນນີ້ ອັນນີ້ຄືເປັນອຸປະກອນແລ່ນຊື່ໆ ຍັງມີດ້ານເທິງນຳອີກ. ມາເບິ່ງອັນທຳອິດ ກ່ອນທີ່ຈະໄປແລ່ນ ຢ່າລືມວ່າມີເກີບ ແລະ ອັນທີສອງ ເປັນຖົງຮັດບີແຂ່ງ ມີຖົງຕີນ ຖົງຕີນເມຍກໍກຽມໃຫ້ສອງຄູ່. ອັນນີ້ກໍເປັນແບບນິ້ວ ເວລາໃສ່ມັນກໍເຮັດໃຫ້ ເວລາແລ່ນໄກ ນິ້ວມັນບໍ່ສີກັນ ມັນກໍບໍ່ເຮັດໃຫ້ຕີນໂພງ. ກະເປົາ ເມຍກໍຕຽມໃຫ້ສອງອັນ ກໍບໍ່ຮູ້ວ່າຈະເອົາໄປຫຍັງສອງອັນ. ສາມ ໂອ້ ບໍ່ແມ່ນສາມ ໜຶ່ງ ສອງ ສາມ ສີ່ ອັນທີຫ້າ ເປັນໂມງ ໂມງແລ່ນ. ອັນໂມງແລ່ນນີ້ເຮົາກຽມເອງ ສາຍກຽມໄປສາມສີ ກໍບໍ່ຮູ້ວ່າເອົາໄປເຮັດຫຍັງ ຄັນເຫຼືອກໍແມ່ນເອົາໄວ້ຮັດຕົ້ນຂາເນາະ. ແລ້ວກະອັນຕໍ່ໄປກໍແມ່ນເປັນເຫຼັກ ເຫຼັກຕິດປ້າຍເສື້ອເນາະ ແລະ ເຈວ ເຈວ ທິດຊູ ບໍ່ຮູ້ວ່າເມຍເອົາມາເຮັດຫຍັງ ເອົາເຂົ້າໄປ. ສາຍຟັງຫູ ທີ່ສຳຄັນ ໄປແລ່ນມື້ດຽວ ໄປ 19 ທີ 20 ກັບ ເມຍຕຽມຢາໃຫ້ຖົງໜຶ່ງ. ຄິດວ່າເຮົາຈະໄປແລ່ນລະຂີ້ແຕກພ້ອມ. ໂອເຄ ສິ່ງທີ່ຂາດບໍ່ໄດ້ ຂາດບໍ່ໄດ້ເລີຍ ເວລາໄປແລ່ນ ຢ່າລືມໄດເປົ່າຜົມ ຄີມ ກະແປ້ງ ສະເປ ແລະກະຫວີ. ຖາມມັນບໍ່ວ່າເອົາໄປເຮັດຫຍັງໄປແລ່ນ? ເອົາໄປຈັດຊົງກ່ອນແລ່ນ. ຖ້າບໍ່ຫຼໍ່ແລ່ນບໍ່ອອກ ຮັບປະກັນວ່າງານນີ້ມ່ວນແນ່ນອນ. ຕອນນີ້ເຮົາກຽມເຄື່ອງແລ້ວແລ້ວ ແພັກກະເປົາ ກຽມເດີນທາງກັນເລີຍ. ຕອນນີ້ຮອດສະໜາມບິນກັນແລ້ວນະ ຮອດສະໜາມບິນກັນແລ້ວ ຜູ້ນີ້ມາສົ່ງ ດຽວມື້ອື່ນເຈີກັນ ບາຍບາຍ. ໂອເຄ ເດີນທາງໄປຫຼວງພະບາງຕໍ່. ຕອນນີ້ຮອດສະໜາມບິນຫຼວງພະບາງແລ້ວ ສິ່ງທຳອິດທີ່ຈະເຮັດຄືໄປເຂົ້າທີ່ພັກກ່ອນ ຫຼັງຈາກນັ້ນໄປລົງທະບຽນການແລ່ນຮາຟມາລາທອນຫຼວງພະບາງ ໄປເອົາເສື້ອ ແລະ ໄປເອົາເບີເສື້ອ. ອີກຈັກໜ່ອຍພົບກັນ. ຕອນນີ້ຮອດສະໜາມບິນຫຼວງພະບາງແລ້ວ. ຕອນນີ້ຮອດສະຖານທີ່ຈຸດທີ່ໄປລົງທະບຽນກັນແລ້ວ ນັ້ນກໍຄືສີ່ແຍກຕະຫຼາດມືດນັ້ນເອງ. ຕອນນີ້ບ່ອນລົງທະບຽນຢູ່ດ້ານຫຼັງຂອງຂ້າພະເຈົ້ານີ້ເອງເນາະ. ເອົາລະ ຕອນນີ້ເຮົາໄປລົງທະບຽນກັນເລີຍ ເພາະວ່າມື້ອື່ນກຽມແລ່ນ ເພາະວ່າຕອນນີ້ຄຶກຄື້ນຫຼາຍ ຫຼາຍຄົນທີ່ລົງທະບຽນບໍ່ມີແຕ່ຄົນລາວ ແຕ່ວ່າມີຄົນຕ່າງປະເທດນຳ. ມາຮັບເສື້ອ. ເຊິ່ງຕິດໂຕະເສື້ອຂຽວ ໄປລົງທະບຽນບໍ່? ແມ່ນ. ອໍ ຕອນນີ້ເຮົາມາສະແກນບິບນຳກັນ. ເອົາລະ ຕອນນີ້ຫຼັງຈາກໄດ້ລົງທະບຽນເປັນທີ່ຮຽບຮ້ອຍ ກັບເຂົ້າທີ່ພັກ ພັກຜ່ອນ ແລ້ວມື້ແລງຈັ່ງຄ່ອຍມາເລາະທີ່ຕະຫຼາດມືດກັນຕື່ມ ເປັນໄຮໄລຂອງຫຼວງພະບາງ. ດ້ານຫຼັງນີ້ແຫຼະຕະຫຼາດມືດ ຕອນນີ້ຍັງບໍ່ມີຫຍັງ ແຕ່ວ່າກາງຄືນມາອາຫານການກິນພ້ອມ ຂອງຊັອບປິ້ງຫຼາຍຢ່າງເລີຍ. ໄປກັບທີ່ພັກກັນເລີຍ. ເຮລໂລ ຕອນຄ່ຳ ຕອນນີ້ເຮົາກຳລັງຈະໄປເລາະເບິ່ງບັນຍາກາດຂອງຕະຫຼາດມືດ ຊິວໆກັບອາຫານ ແລະກະບັນຍາກາດເນາະ ເພາະວ່າຫຼັງຈາກທີ່ເຮົາໂອ້ລົມກັບທີມງານແລ່ນເປັນທີ່ຮຽບຮ້ອຍ ເຮົາກະແຍກຍ້າຍກັນໄປກິນເຂົ້າບາດນີ້. ແຕ່ວ່າມື້ນີ້ມີນັດກັບໝູ່ຫຼາຍຄົນເລີຍ ແຕ່ວ່າບໍ່ຮັບນັດໃຜທັງນັ້ນ ຕັ້ງໃຈມາແລ່ນ ເລີຍບໍ່ກ້າທີ່ຈະກິນແລະກະດື່ມ. ດຽວເບິ່ງພາບບັນຍາກາດເນາະ ແລະກະມື້ອື່ນກຽມໂຕຣັນ. Lost in your mind, I wanna know. ສະບາຍດີຕອນເຊົ້າອີກມື້ໜຶ່ງ. ມື້ນີ້ກະເວລາ 4 ໂມງເຄິ່ງ ພໍດີກຽມໂຕປ່ຽນເຄື່ອງ ອາບນ້ຳໄປງານ. ມື້ນີ້ເຂົາເຈົ້າປ່ອຍໂຕນັກແລ່ນ 21 ກິໂລແມ່ນ 5 ໂມງເຄິ່ງ ຊັ້ນກະຮອດໂຕ ຮອດໂມງລະ ຕ້ອງກຽມໂຕໄປອາບນ້ຳ ແລ້ວກະກຽມອອກໄປແລ່ນກ່ອນ. ດຽວຈັກໜ່ອຍພົບກັນ. ຮາໂລ ສະບາຍດີອີກຄັ້ງໜຶ່ງ ສະບາຍດີອີກຄັ້ງໜຶ່ງ. ຕອນນີ້ເວລາຈະເກືອບ 5 ໂມງລະ ພໍດີເຮົາລຸກຕອນ 4 ໂມງເຄິ່ງ ຫຼື 4 ໂມງຕົງນີ້ແຫຼະເນາະ. ຕອນນີ້ບັນຍາກາດຢູ່ຫຼວງພະບາງກຳລັງຄຶກຄື້ນ ແລ້ວກະນັກແລ່ນກະກຳລັງຈະໄປກຽມໂຕທີ່ຈຸດສະຕາດ ຫຼືວ່າຈຸດເລີ່ມຕົ້ນ ຢູ່ໜ້າພະລາຊະວັງ. ໂອເຄ ຕອນນີ້ນີ້ບັນຍາກາດກະຄົນກະເລີ່ມຄຶກຄັກລະ ການກຽມໂຕ ໂມງພ້ອມ ເສື້ອ ອຸປະກອນ ເຕົາແລ່ນພ້ອມ ເກີບ ຖົງນ່ອງ ຖົງຕີນ ກະທຸກຢ່າງພ້ອມເປັນທີ່ຮຽບຮ້ອຍ. ແລ້ວກະແມ່ຄ້າຊາວຂາຍ ຕອນນີ້ເພິ່ນກະອອກມາກຽມຂາຍເຄື່ອງໃສ່ບາດໃຫ້ກັບນັກທ່ອງທ່ຽວ. ດຽວຈະນຳໄປພົບກັບພາບບັນຍາກາດດ້ານໃນ ເພາະວ່າຄົນຕອນນີ້ກຳລັງຄຶກຄັກເລີຍ. ຕອນນີ້ກະນັກແລ່ນທຸກຄົນແມ່ນເລີ່ມກ້າວຂາເຂົ້າສູ່ຈຸດເລີ່ມຕົ້ນ ເປັນເວລາ 5 ໂມງຕົງ. ອີກເຄິ່ງຊົ່ວໂມງຈະມີການປ່ອຍໂຕນັກແລ່ນ 21 ກິໂລ. ຕອນນີ້ມືດລະ ດຽວຈັກໜ່ອຍກັບໄປຖ່າຍບັນຍາກາດດ້ານໃນອີກຕື່ມ. You guys are here running for the Children's Hospital and welcome all runners across the world. ຕອນນີ້ຢູ່ໃນພາບບັນຍາກາດຂອງງານກັນລະ ອີກປະມານ 20 ນາທີເພິ່ນຈະເລີ່ມການປ່ອຍໂຕ 21 ກິໂລເນາະ. ຕອນນີ້ນັກແລ່ນກະກຽມພ້ອມລະ. ອາກາດຕອນນີ້ກະຖືວ່າເຢັນໆພໍດີ ຢູ່ປະມານ 20 ປາຍອົງສາຕົ້ນໆເນາະ. ແລ້ວກະຕຽມເລີ່ມທີ່ຈະອອກປ່ອຍໂຕລະ. 21 ກິໂລມື້ນີ້ຈະຈົບແບບວິທີໃດ? ຈະໄດ້ຕາມກຳນົດເວລາຫຼືບໍ່? ເພາະວ່າເຮົາຕັ້ງເວລາໄວ້ປະມານ 2 ຊົ່ວໂມງ 2 ຊົ່ວໂມງເຄິ່ງ ເພາະວ່າເປັນ 21 ກິໂລຄັ້ງທຳອິດ ເຮົາເລີຍບໍ່ຢາກຕັ້ງເປົ້າໝາຍໄວ້ຫຼາຍເນາະ. ແລ້ວກະເລີ່ມທີ່ຈະອອກໂຕລະ 21 ກິໂລ. ດຽວຫຼັງຈາກທີ່ເຮົາແລ່ນຈົບ ເຮົາຈະມາສະຫຼຸບບັນຍາກາດຄ່າວໆໃນການເລີ່ມແລ່ນ 21 ໂລຄັ້ງທຳອິດ ຫຼືວ່າຄັ້ງທຳອິດມັນຈະເປັນແນວໃດນະ. ດຽວພົບກັນຫຼັງຈາກທີ່ຮັບຫຼຽນ. ຕອນນີ້ແລ່ນຢູ່ທີ່ກິໂລທີ 10 ແລ້ວ. ຕອນນີ້ກຳລັງຄຶກຄື້ນເລີຍ. ດ້ານຫຼັງ ດ້ານຫຼັງ. ຕອນນີ້ກ້າວເຂົ້າສູ່ກິໂລທີ 11 ຍັງເຫຼືອອີກ 10 ກິໂລ ເຂົ້າສູ່ຈຸດໝາຍ. ຕອນນີ້ເຂົ້າທີ່ກິໂລທີ 14 15 ລະ ມີນ້ອງໆຖ້າເຊຍ. ແທັກ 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 ຕອນນີ້ເຂົ້າກິໂລທີ 14 ແລ້ວ ໃກ້ທີ່ຈະ ຈົບການແຂ່ງຂັນອີກເຫຼືອປະມານ ໄລ່ກະແມ່ນ 6 ໂລ 14 15 ກິໂລແລ້ວຕອນນີ້ ຖືວ່າຍັງໄຫວຢູ່ ເພາະວ່າອາກາດຢູ່ນີ້ດີຫຼາຍ. ຕອນນີ້ຕ້ອງແລ່ນວົນກັບອີກຮອບໜຶ່ງກັບກຸ່ມ 14 ກິໂລ. ໂອເຄ ພົບກັນທີ່ປາຍທາງເສັ້ນໄຊ. ຕອນນີ້ກ້າວເຂົ້າສູ່ກິໂລທີ 17 ກ້າວເຂົ້າສູ່ກິໂລທີ 17. ເຮົາບໍ່ຮູ້ວ່າທາງໜ້າແລ່ນກາຍເຮົາໄປຫຼາຍບໍ່ ຫຼືວ່າທາງຫຼັງເຮົາແລ່ນກາຍເຂົາມາຫຼາຍບໍ່ ຍັງບໍ່ຮູ້ເລີຍເນາະ. ໂອເຄ ຕອນນີ້ເຂົ້າກິໂລທີ 17 ແລ້ວ. ຕອນນີ້ມີກ້ອນທາງໜ້າພ້ອມໃຫ້ກຳລັງໃຈ ແລ້ວກະມີອີກຄົນໜຶ່ງທີ່ເຮົາແລ່ນປະກົບເພິ່ນ ເປັນລຸ້ນໃຫຍ່ກ່ອນ ເພິ່ນກະຫາກະແລ່ນຈົບ 21 ໂລ ຄັ້ງທຳອິດ ຄັ້ງນີ້ເປັນຄັ້ງທີສອງເນາະ. ຕອນນີ້ຜ່ານເປັນຢູ່ທີ່ກິໂລທີ 17 ຄືເກົ່າ. ຕອນນີ້ມີອີກຄົນໜຶ່ງເປັນລຸ້ນອ້າຍເຮົາທີ່ເພິ່ນຫາກະແລ່ນຈົບ 21 ໂລຄັ້ງທຳອິດ ແລ້ວກະຄັ້ງນີ້ຄັ້ງທີສອງເນາະ. ເປັນຈັ່ງໃດອ້າຍ ແຮງຍັງຫຼາຍບໍ່? ກະເບິດໄປແລ້ວປະມານ 80 ເປີເຊັນ ເຫຼືອ 20 ເປີເຊັນແຮງ. ກໍຖືວ່າຍັງເຫຼືອພຽງແຕ່ 5 ກິໂລກະຮອດທີ່ໝາຍ. ສູ້ ໆ. ເປັນຈັ່ງໃດ ມີອາການຫຍັງບໍ່? ກະມີເລີ່ມເຈັບຂາໜ້ອຍໜຶ່ງ ແຕ່ວ່າຕ້ອງສູ້ ມັນ 21 ມັນບໍ່ແມ່ນທຳມະດາເນາະ. ໂອເຄ ຖືວ່າມັນຢູ່ໃນໄລຍະເປັນຮາຟລະ ມັນບໍ່ແມ່ນມິນິແລ້ວເນາະ. ແມ່ນລະ ເປັນໄລຍະທີ່ຍາກຢູ່ ມັນຈະຕ້ອງເວລາສະເລ່ຍດີແທ້ໆ ມັນຈະຢູ່ 2 ຊົ່ວໂມງ ແຕ່ວ່າເພິ່ນໃຫ້ເວລາເປັນ 3 ຊົ່ວໂມງ ຫຼື 3 ຊົ່ວໂມງເຄິ່ງ ເຮົາກໍບໍ່ແນ່ໃຈເນາະ ແຕ່ທີ່ແນ່ໆ 3 ຊົ່ວໂມງລະ. ດຽວໄປເຈີກັນທີ່ປາຍທາງ ແລະ ເສັ້ນໄຊ. Lost in your mind, I wanna know, am I losing? ຕອນນີ້ກ້າວເຂົ້າສູ່ທີ່ກິໂລທີ 19 ພັກຜ່ອນໜ້ອຍໜຶ່ງ ຍັງເຫຼືອອີກ 2 ກິໂລ ແລ່ນເຂົ້າເສັ້ນໄຊ. ຕັ້ງແຕ່ແລ່ນມາໃນ 21 ກິໂລຄັ້ງທຳອິດ ໃນ 1 ກິໂລຮອດ 15 ກິໂລ ຖືວ່າການແລ່ນຍັງສະໝ່ຳສະເໝີ, ແຕ່ວ່າຈະມາຢູ່ຊ່ວງກິໂລທີ 17 18 ຂາເລີ່ມແບບວ່າບໍ່ໄຫວ ຍົກບໍ່ຂຶ້ນ ແຕ່ວ່າມັນຍັງໄປໄດ້ຢູ່ເນາະ. ໂອເຄ ກໍເລີຍວ່າມີລຸ້ນໃຫຍ່ແນະນຳວິທີຜິດໆຕະຫຼອດ. ເພິ່ນວ່າແລ່ນນຳຜູ້ໃຫຍ່ໝາບໍ່ກັດ ແລ່ນນຳຜູ້ນີ້ໝາສວບເລີຍ. ອັນນີ້ອ້າຍແຕ້ວ ທີມເຕົ່າແລ່ນ ເຂົ້າທີ່ກິໂລທີ 19 ແລ້ວກະ ຂາປັ້ນ ຂາປັ້ນ. ໄອ້ເຮົານີ້ໃຈໄດ້ ແຕ່ວ່າຂາມັນບໍ່ໄປຊື່ໆ. ໂອເຄ ຕອນນີ້ຫຼວງພະບາງເຕົ່າແລ່ນມາແຕ່ສາມຄົນ ອີກຄົນໜຶ່ງ ໂອ້ ທາງຫຼັງ ທາງຫຼັງມາ ທາງຫຼັງນີ້ໄປນັອກກາງທາງ ຈົນໄດ້ລັອກຂາ. ໂອເຄ ແຕ່ກະໃກ້ຊິຈົບລະ ຊິວໆ ບໍ່ມີຫຍັງຫຼາຍເນາະ. ແຊ້ມປີນີ້ບໍ່ແມ່ນຂອງເຮົາແນ່ນອນ. ເຫຼືອ 1 ກິໂລສຸດທ້າຍ. ຕອນນີ້ເສັ້ນໄຊຢູ່ທາງໜ້າ ບໍ່ໄກ ບໍ່ໄກ. ໃກ້ຈະເຂົ້າເສັ້ນໄຊແລ້ວ. Okay, now we're moving along to first one is Lukyang Intasuman, and then she has to fly out. So on behalf of Lukyang, I would like to ask Anna to take her trophy on behalf. ຕອນນີ້ຈົບ 21 ໂລພ້ອມກັນລະ. ສາມ ສອງ ໜຶ່ງ. And number two. ຕອນນີ້ກໍຖືວ່າຈົບທີ່ 21 ກິໂລເປັນທີ່ຮຽບຮ້ອຍ ຢູ່ທີ່ເວລາ 2 ຊົ່ວໂມງ 22 ນາທີ. ຖືວ່າ ຕ່ຳກວ່າເປົ້າທີ່ຕັ້ງໄວ້ຄື 2 ຊົ່ວໂມງເຄິ່ງ ເພາະວ່າເປັນການແລ່ນຄັ້ງທຳອິດ 21 ກິໂລ ເລີຍຍັງບໍ່ກ້າທີ່ຈະຕັ້ງເວລາແບບໃຫ້ມັນໄດ້ຕາມເປະໆ ຄືປະມານ 10 ກິໂລ ເຮົາແລ່ນໄດ້ປະມານຊົ່ວໂມງໜຶ່ງຊີ້ນະ. ເຮົາກໍເລີຍບໍ່ກ້າກະເວລາເປັນ 2 ຊົ່ວໂມງຕໍ່ 10 ກິໂລ ເພາະວ່າການແລ່ນໄກ ແລ່ນຕໍ່ເນື່ອງ ມັນຈະໄປຊ້າດຶງຊ່ວງບາດທ້າຍ ກໍເລີຍວ່າຕັ້ງໄວ້ 2 ຊົ່ວໂມງເຄິ່ງ ກໍຖືວ່າຈົບຢູ່ທີ່ 2 ຊົ່ວໂມງ 22 ນາທີ ຕ່ຳກວ່າເປົ້າ 8 ນາທີ. ບັນຫາຄືຕອນນີ້ຍ່າງກັບ ຍ່າງກັບແລ້ວກໍຄືບໍ່ໄຫວ ທີ່ບໍ່ໄຫວກໍຄືເປັນລື່ນ. ຕອນນີ້ຍ່າງຄືນາງສາວລາວກຳລັງຈະຂຶ້ນເວທີ ຂາບຽດກັນ. ຖ້າວ່າບໍ່ອອກກຳລັງກາຍອີກຕໍ່ໄປ ຮັບປະກັນວ່າໄດ້ຊື່ໃໝ່ສາຍາບັກຂາບຽດ. ຕອນນີ້ຂາເປັນລື່ນ. ກັບເມືອຊອກຊື້ກະແປ້ງກ່ອນ ແລ້ວກະອີກຈັກໜ່ອຍເຮົາຈະກັບເຂົ້າໄປທີ່ພັກ ໄປປ່ຽນເຄື່ອງ ໄປຫາຫຍັງກິນ ແລ້ວກະຕຽມກັບສູ່ນະຄອນຫຼວງວຽງຈັນຕື່ມ. ແລ້ວກະດຽວເອົາໄວ້ຕອນຢູ່ເດີ່ນບິນ ເຮົາຈະມາໂອ້ລົມສະຫຼຸບປິດທ້າຍວ່າ ແລ່ນ 21 ໂລ ກຽມຫຍັງແດ່ ກະກຽມຈັ່ງໃດ ຊ້ອມຈັ່ງໃດ ເອົາຕາມຄວາມເຂົ້າໃຈຂອງເຮົາຊະ. ເຮົາບໍ່ແມ່ນນັກວິຊາການແລ່ນເກັ່ງຂະໜາດນັ້ນ. ໂອເຄ ດຽວພົບກັນຕໍ່. ຕອນນີ້ຫຼັງຈາກທີ່ແລ່ນຈົບ 21 ໂລທີ່ຫຼວງພະບາງ ຫຼັງຈາກແລ່ນຈົບແລ້ວ ເຮົາກະໄປກິນຊີ້ນດາດ ຊີ້ນດາດຕອນເຊົ້າທີ່ຫຼວງພະບາງເນາະ ຖືວ່າເປັນບັນຍາກາດທີ່ແປກຫຼາຍ ເພາະວ່າຢູ່ວຽງບໍ່ມີໃຜຂາຍຊີ້ນດາດຕອນເຊົ້າ ແຕ່ວ່າຢູ່ຫຼວງພະບາງມີ. ເອົາລະ ຕອນນີ້ເຮົາກະມາສະຫຼຸບກັນຈັກໜ້ອຍໜຶ່ງວ່າ ການແລ່ນ 21 ໂລຄັ້ງທຳອິດ ສິ່ງທີ່ເຮົາຈະກຽມມີຫຍັງແດ່ ແລ້ວກະກຽມຄວາມພ້ອມຮ່າງກາຍແບບໃດເນາະ. ຖືວ່າເລື່ອງອຸປະກອນບໍ່ໃຫ້ເວົ້າເຖິງ ໃຜຖະໜັດແບບໃດກະກຽມໄປໃຫ້ມັນຄົບຖ້ວນ. ແຕ່ສິ່ງທີ່ສຳຄັນເລື່ອງອຸປະກອນ ຢ່າລືມວ່າ ໂສ້ງຮັດຫຸ່ນ ສຳລັບຄົນຄືຂ້ອຍເນາະ ນ້ຳໜັກຢູ່ປະມານ 75 ຫາ 78 ໂລ ລືມໃສ່ໂສ້ງຮັດຫຸ່ນ ຜົນສະຫຼຸບຄືຂາເປັນລື່ນ ຍ່າງບໍ່ໄດ້ນີ້ ປາໂທ້ ຄືມີຄົນເອົາຫຍັງມາຂວາງຂາເຮົານີ້ເນາະ. ແລ້ວກະຖ້າໃຜຈະແລ່ນ 21 ໂລຄັ້ງທຳອິດ ຢ່າລືມກຽມຮ່າງກາຍການຊ້ອມໃຫ້ພ້ອມ ຢ່າງໜ້ອຍທີ່ສຸດກະຊ້ອມຮ່າງກາຍໃຫ້ຟິດ ຊ້ອມ 15 ໂລຢ່າງຕ່ຳຕ້ອງສອງຫາສາມເທື່ອກ່ອນຊິຮອດງານ ຫຼືວ່າແລ້ວແຕ່ໃຜຖະໜັດ ແຕ່ວ່າຕ້ອງຊ້ອມໄລຍະຍາວໃຫ້ມັນໄດ້ແດ່ເນາະ ເພື່ອວ່າເວລາມາແລ່ນມັນຈະບໍ່ໄດ້ຊ້າ ແລ້ວກະຈະບໍ່ເຮັດໃຫ້ເຮົາແພ້ກັບຮ່າງກາຍຕົວເອງ. ກໍຖືວ່າການແລ່ນ 21 ໂລຄັ້ງນີ້ກໍຖືວ່າຢູ່ໃນຜົນທີ່ພໍໃຈກັບຕົວເອງ ເພາະວ່າໂຊນຫົວໃຈກໍຢູ່ໃນລະດັບທີ່ດີ ແລ້ວກະການແລ່ນກະຖືວ່າຊ້າ ຍັງຊ້າຫຼາຍຢູ່ ແຕ່ກະຈັ່ງໃດກະຢ່າ ຖືວ່າເປັນການນຳເອົາປະສົບການຄັ້ງທຳອິດຂອງຕົວເອງໃນການແລ່ນ ແລ້ວກະມາເຮັດວິດີໂອໃຫ້ທຸກຄົນໄດ້ຕິດຕາມກັນ. ຢ່າລືມວ່າວິດີໂອຕົວນີ້ກໍບໍ່ໄດ້ມີຫຍັງຫຼາຍ ກະເຊີນຊວນທຸກຄົນອອກມາຫຼິ້ນກິລາ ແລ້ວກໍອອກກຳລັງກາຍ ເພື່ອໃຫ້ ເອີ້ນວ່າຫຍັງ ສຸຂະພາບຫັ້ນແຫຼະເນາະ. ມັກແບບໃດກໍຫຼິ້ນແບບນັ້ນ ໃຜມັກເຕະບານກໍເຕະບານ ມັກຕີແບັດກໍຕີແບັດ ແຕ່ວ່າສ່ວນຫຼາຍກິລາແລ່ນມັນສາມາດຫຼິ້ນກັບກິລາໄດ້ ວ່າງກໍມາແລ່ນນຳກັນເນາະ. ຖືວ່າມີຫຼາຍງານເລີຍໃນການແລ່ນ ບໍ່ວ່າຈະເປັນທາງລາວ ແລ້ວກໍທາງປະເທດເພື່ອນບ້ານ. ໃຜມັກແບບໃດກະກຽມຮ່າງກາຍໃຫ້ພ້ອມ ຝຶກຊ້ອມໃຫ້ຫຼາຍໆ ເພາະວ່າເວລາແຂ່ງ ຄວາມອຶດຄວາມທົນຂອງພວກເຮົານີ້ມັນຈະມາພ້ອມເລີຍເນາະ. ຊ້ອມໄດ້ມື້ລະໜ້ອຍກໍຢ່າ ແຕ່ມື້ເວລາແຂ່ງນີ້ ຄວາມອຶດກັບຄວາມທົນນີ້ແບບມາແບບອັດຕະໂນມັດ. ຢ່າລືມວ່າຊ້ອມໃຫ້ຫຼາຍ ຕັ້ງເປົ້າໃຫ້ຊັດເຈນ ການແລ່ນເຮົາກໍຈະໄດ້ຜົນງານຕາມທີ່ຕົວເອງຄາດເນາະ. ຖືວ່າຄລິບນີ້ກະໄດ້ສິ້ນສຸດແລ້ວ ແຕ່ຈັ່ງໃດກະຢ່າ ຂໍຂອບໃຈກັບຜູ້ໃຫ້ການສະໜັບສະໜູນການເດີນທາງເນາະ ກັບສຸບິນທິເກັດຕິງ ກໍຄືເປັນເຈົ້າຂອງດຽວກັບຮ້ານສຸບິນແຟຊັ່ນ ທີ່ວ່າຕອນນີ້ເພິ່ນກໍຈຳໜ່າຍປີ້ຍົນທົ່ວໂລກ ທັງພາຍໃນ ແລະ ຕ່າງປະເທດ. ໃຜຢາກໃຊ້ບໍລິການກະໃຊ້ບໍລິການນຳເພິ່ນໄດ້ເນາະ. ດຽວເບີໂທຕິດຕໍ່ ແລ້ວກະອີ່ຫຍັງຕ່າງໆ ເຮົາຈະເອົາຂຶ້ນໄວ້ເທິງຈໍເລີຍ. ແລ້ວກະຢ່າລືມຕິດຕາມເພຈບາງມຸມ ແລ້ວກະ Subscribe YouTube ຊື່ເຮົາເລີຍເນາະ ບັນດານອິນທະສານ. ເຮົາກໍຈະອັບໂຫຼດຢູ່ໃນການເຄື່ອນໄຫວຕ່າງໆ ໃຫ້ກັບທຸກຄົນໄດ້ຮັບຮູ້ກັນ. ກະຕອນນີ້ກໍບໍ່ໄດ້ເວົ້າຫຍັງຫຼາຍລະ ກັບບ້ານໄປພັກຜ່ອນ. ບາຍບາຍ.